ແລະ ມາຕໍ່ກັນທີ່ຂ່າວກອງປະຊຸມປຶກສາຫາລືວຽກງານສັງຄົມສົງເຄາະ. ໃນທ້າຍອາທິດທີ່ຜ່ານມານີ້ ທີ່ວັດທຳມະຈັກບຸບຜາຮາມ ບ້ານສີເກີດ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ຄະນະໜ່ວຍງານສັງຄົມສົງເຄາະໄດ້ຈັດກອງປະຊຸມປຶກສາຫາລືວຽກງານສັງຄົມສົງເຄາະ ໂດຍການເປັນປະທານຂອງພະອາຈານ ພົງສະຫວັນ ອານຸສິນ ສັນຕະຈິດໂຕ ປະທານມູນນິທິຊ່ວຍເຫຼືອຄົນທຸກຍາກນະຄອນຫຼວງວຽງຈັນ, ຫົວໜ້າໜ່ວຍງານສັງຄົມສົງເຄາະ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສົມບູນ ອະລິຍະ ຫົວໜ້າກົມສາສະໜາພຸດ, ມີບັນດາພະສົງ ແລະ ແຂກຖືກເຊີນເຂົ້າຮ່ວມ. ໃນກອງປະຊຸມໄດ້ຍົກເອົາສີ່ຈຸດປະສົງເພື່ອມາປຶກສາຫາລືຄື ການນຳໃຊ້ກາໂລໂກ້ ແລະ ກາປະທັບຂອງໜ່ວຍງານສັງຄົມສົງເຄາະ, ການປັບປຸງໜ່ວຍງານສັງຄົມສົງເຄາະ, ການນຳເອົາຜູ້ທີ່ຊົງຄຸນນະວຸດທິເຂົ້າມາເປັນທີ່ປຶກສາໃນໜ່ວຍງານ ແລະ ວຽກງານວາງແຜນການດຳເນີນງານ. ພ້ອມດຽວກັນນັ້ນ, ໃນກອງປະຊຸມຍັງໄດ້ປຶກສາຫາລື ແລະ ຄົ້ນຄວ້າສັງລວມໃສ່ຮ່າງການປັບປຸງກົງຈັກການຈັດຕັ້ງຂອງໜ່ວຍງານສັງຄົມສົງເຄາະໃຫ້ມີຄວາມສົມບູນ ແລະ ຄົບຖ້ວນ ເພື່ອເຮັດໃຫ້ວຽກງານດັ່ງກ່າວໄດ້ຊ່ວຍເຫຼືອສັງຄົມ ກໍຄືຊ່ວຍເຫຼືອຄົນທຸກຍາກທີ່ຢູ່ຫ່າງໄກສອກຫຼີກ ໃຫ້ໄດ້ຮັບການຊ່ວຍເຫຼືອຢ່າງຕັ້ງໜ້າ ແລະ ມີປະສິດທິພາບດີຂຶ້ນກວ່າເກົ່າ. ຈິດໃຈໃນການປຶກສາຫາລືກັນໃນມື້ນີ້ເນາະ ໝາຍວ່າເພື່ອປຸກລະດົມຈິດໃຈຂອງຄູບາອາຈານຜູ້ທີ່ສັງກັດຢູ່ໃນງານສັງຄົມສົງເຄາະຫັ້ນເນາະ ໃຫ້ມາຮັບຮູ້ພາລະບົດບາດໃນການເຄື່ອນໄຫວຂອງໜ່ວຍງານສັງຄົມສົງເຄາະ. ນອກຈາກນີ້ແລ້ວ ກອງປະຊຸມໃນມື້ນີ້ຍັງຈະໄດ້ປຶກສາຫາລືກ່ຽວກັບວ່າ ຈະກຳນົດພາລະບົດບາດ ຫຼືວ່າເງື່ອນໄຂໃນການເຄື່ອນໄຫວລະຫວ່າງມູນນິທິຊ່ວຍເຫຼືອຄົນທຸກຍາກ ສາຂານະຄອນຫຼວງວຽງຈັນ ແລະກະໜ່ວຍງານສັງຄົມສົງເຄາະຂອງສູນກາງອົງການພຸດທະສາສະໜາສຳພັນລາວ ຫຼືວ່າແມ່ນກຳມາທິການສາທາລະນະູປະການເນາະ ວ່າໜ່ວຍງານມູນນິທິນະຄອນຫຼວງກັບໜ່ວຍງານສັງຄົມສົງເຄາະນີ້ ຈະປຶກສາຫາລືກັນວ່າຈະໄດ້ເຄື່ອນໄຫວນຳກັນແນວໃດຫັ້ນນະ. ຂ້າພະເຈົ້າໃນນາມທີ່ວ່າຢູ່ກົມສາສະໜາສູນກາງແນວລາວສ້າງຊາດນີ້ ກໍຢາກບອກຂ່າວປ່າວໄປເຖິງບັນດາຜູ້ມີຈິດໃຈກຸສົນທັງຫຼາຍເນາະ ທັງພາຍໃນ ແລະ ຕ່າງປະເທດເນາະ ໃຫ້ປະກອບສ່ວນທຶນຕາມສັດທາຂອງຕົວເອງເນາະ ເພື່ອຈະສະໜັບສະໜູນໜ່ວຍງານສັງຄົມສົງເຄາະ ຫຼືວ່າບົດບາດຂອງອົງການພຸດທະສາສະໜາ ກໍຄືຄູບາອາຈານພະສົງລາວເຮົາ ໃຫ້ໄດ້ເຄື່ອນໄຫວ ໃຫ້ມີທຶນຫຼາຍໆເນາະ ປະກອບສ່ວນໃສ່ກັນ ແລະ ກໍເຄື່ອນໄຫວຊ່ວຍເຫຼືອສັງຄົມໃຫ້ໄດ້ຫຼາຍໆເນາະ.